ມາທຸກຄົນ ສະບາຍດີຍາມເຊົ້າໆເນາະພີ່ນ້ອງ ຍັງໜຶ້ງເຂົ້າບໍ່ທັນສຸກ. ມື້ວານນີ້ລຸງຊື້ປາເນາະພີ່ນ້ອງ ມື້ນີ້ລຸງໄປຫາເອງເນາະ ຊື້ປາໃຫ້ອີ່ປ້ານີ້ນະ. ມື້ຄືນນີ້ແມ່ປ້າກໍລາບພີ່ນ້ອງ ແຕ່ວ່າບໍ່ໄດ້ຖ່າຍຄລິບພີ່ນ້ອງ ມັນເປັນກາງຄືນ. ແມ່ປ້າກໍຊິມາຕາກແຫ້ງໄວ້ ເຮັດປາແຫ້ງກິນໂລະຜັກເນາະທຸກຄົນ. ປາເຊເດີທຸກຄົນເດີ. ລຸງລາວກໍ ປ້າ ອີ່ປ້າເອົາໃສ່ອັນໃດພີ່ນ້ອງ ມັນແຂງນະ ຊິແນວໃດເດ້ນີ້ ຊິຕາກປາ ເປັນບໍ່ລຸງ ມັນແຂງ ແລ້ວປ້າເອົາໃສ່ອັນນັ້ນໄວ້ ມັນແຂງ. ປ້າໃຫ້ມັນລະລາຍກ່ອນບໍ່ລຸງ? ແຊ່ນ້ຳກ່ອນ. ບໍ່ໄດ້ ຂ້ອຍເອີບແລ້ວ ແຊ່ຈັ່ງໃດ? ປາແຂງພີ່ນ້ອງ. ແນວກູບອກໃຫ້ແຂງຫັ້ນນະ ມັນຄືບໍ່ແຂງ. ປາແຂງ ບໍ່ແມ່ນປາຄໍ. ຄັນປາຄໍແລະແຂງ. ຕື່ນມາລະຫຼາຍວຽກພີ່ນ້ອງເອີຍ ໜຶ້ງເຂົ້າ ໜຶ້ງເຂົ້າ ເປົ່າໄຟ. ເຮັດປານນີ້ຍັງບໍ່ມີກິນທຸກຄົນ. ອີ່ປ້າກະ ເດ້ພີ່ນ້ອງ ຊິຕາກ ໂຕນີ້ຈັ່ງຊິຕາກກຳລັງ ເພາະວ່າມັນຍັງບໍ່ທັນລະລາຍ ມັນລະລາຍຊິກ່ອນຊິຕາກ. ໂອ້ ປ້າວ່າເຫັນເຫຼັກຕະປູ. ແມວຊິກິນປາຍ່າງອີ່ປ້າແລ້ວເນາະ. ພຸ້ນ ເພິ່ນກໍໄປຕາກ ຕ້ອງແລງ ຕ້ອງແລງ ຕາກປາກໍຕາກກາງທົ່ງ ຕາກປາ ພຸ້ນ ວິທີຕາກປາຂອງແມ່ປ້າ ປິ່ນລົງທົ່ງ ໄປປີ້ງປ້ອນຫຼານແລ້ວນີ້ ໄປປີ້ງປ້ອນອີ່ເຂົາແລ້ວນີ້ໄດ໋ ປ້ອນອີ່ເຂົາແລ້ວ ຍຳປ້ອນອີ່ເຂົາແລ້ວນີ້ໄດ໋. ຍັງໄດ້ຊື້ປາກິນ ບໍ່ເຫັນລົງໄປມຸດນ້ຳມຸດໃນຄືຜົວເຂົາ. ບໍ່ ຢ້ານນ້ຳຖ້ວມດັງ.